ໂຕນີ້ໂຕທີສອງ ນ້ຳປາຈາດທຸກຄົນເອີຍ. ເອົ້າ ພານໝື່ນເພິ່ນເຮັດທຸກວິທີທາງເລີຍທຸກຄົນເອີຍ ປີ້ງກິນແດ່ ຈົ່ງໄວ້ແດ່ ແບບງ່າຍໆ ແມ່ນແລ້ວ. ມາ ສະບາຍດີທຸກຄົນ ມື້ນີ້ມາພໍ້ໃນໂໝດກາງຄືນຄືເກົ່າທຸກຄົນ. ມື້ນີ້ມານຳກັນສາມຄົນ ມີພານໝື່ນ ແລ້ວກະພານໃໝ່ ມີຄູໃໝ່ ເຈົ້າປ່າເຈົ້າເຂົາ ເຈົ້າຖິ່ນເຈົ້າຖານຢູ່ນີ້ ນັ້ນ ເພິ່ນເປັນຜູ້ນຳໜ້າ ຮ່ວມທີມ ຮ່ວມທີມມາໃໝ່ຫັ້ນແຫຼະ ເຂົາເອີ້ນວ່າພານໃໝ່ ຜູ້ນຳໜ້າພາທາງມື້ນີ້ເນາະທຸກຄົນ. ເຮົາຊິໄປຕາມຮອຍຂອງເພິ່ນ ຊິໝານຫຼືບໍ່ໝານ ໄປຕິດຕາມນຳກັນນະມື້ນີ້ເນາະ. ກະຈະມີພານຕຸ້ຍກັບພານຈອຍບໍ່ມານຳ ມີແຕ່ພານໝື່ນມື້ນີ້. ຈະໄດ້ຊິໝານຫຼືບໍ່ໝານ ໄປຕິດຕາມນຳກັນໃນຄືນນີ້ເນາະທຸກຄົນ. ຈະໄດ້ຢ່າຟ້າວເບື່ອ ມີແຕ່ກົດໄລກົດແຊໄວ້ ຕິດຕາມຄລິບຕໍ່ໆໄປ ເຮົາຊິເຮັດຄລິບເລື້ອຍໆໄປ. ໄປເບິ່ງນຳກັນ ໄປຕິດຕາມນຳກັນທຸກຄົນ. ນີ້ກໍຄືຮອດໄຮ່ ອັນນີ້ໄຮ່ເຂົາເຈົ້າ. ຜູ້ນຳໜ້າພາທາງເພິ່ນໄປກ່ອນພຸ້ນ ມາແລ້ວ ຕາມມາ. ຊິໝານຫຼືບໍ່ໝານມື້ນີ້ ໄປຕິດຕາມນຳກັນທຸກຄົນ. ເສຍດາຍແຕ່ວ່າອັນນັ້ນ ເຮົາບໍ່ມີກັນສັ່ນ. ຕອນນີ້ກໍໃກ້ຮອດຫ້ວຍແລ້ວເນາະທຸກຄົນ ເຮົາລົງຫ້ວຍນີ້ ກຳລັງຂ້າມສວນເຂົານີ້ ເຈົ້າປ່າເຈົ້າເຂົາເພິ່ນ ເຈົ້າຖິ່ນເຈົ້າຖານຜູ້ນຳທາງນີ້ ກໍຄືພານໝື່ນ. ນີ້ເດ້ສວນເຂົາ ໄປຕິດຕາມນຳກັນ. ໄປໄໝ? ໄປລົງແມ່ນີ້ ພານໝື່ນ. ໂອ້ ໄປ ໜ້າໄດ້ສອງແງງນະດາເດີ ແງງນະຕຳນະສອງອະ. ສຽງສອງຕຶງນີ້ລະ ຮົກຂະໜາດທຸກຄົນເອີຍ. ຂີ້ຫຼ້າຍກໍໄດ້ ໜູກໍໂອເຄນະ. ຕາລະໂຕຈົກຢຽບບົນນະ. ທຸກຄົນເຫັນງູບໍ່ທຸກຄົນ? ເດ້ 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 ງູຂຽວທຸກຄົນເອີຍ. ຊູມເບິ່ງໃກ້ໆເດ້. ຫັ້ນ ຫົວມັນ ງູຂຽວຫັ້ນເດ້ ຕົກ. ໄປຈັ່ງຊີ້ຫັ້ນ ບໍ່ໝານດອກ ເຫັນງູກ່ອນ. ຊິຈັບບໍ່ພານໝື່ນ? ຈັ່ງໃດ? ເດ້ທຸກຄົນ ອັນນີ້ໄປປ່າຕ້ອງລະມັດລະວັງເນາະທຸກຄົນ ເດ້. ໄປ ພານໝື່ນ. ຈັ່ງຊີ້ແຫຼະ ນີ້ ນີ້. ນີ້ເດ້ທຸກຄົນ ຂຽວຍາວຂະໜາດທຸກຄົນເອີຍ ເບິ່ງເດີ ຖືກອັນນັ້ນ ປືນ ນີ້ທຸກຄົນ ເຫັນບໍ່? ພີ້ ເຫັນບໍ່ທຸກຄົນ? ນີ້ ຈັ່ງຊີ້ລະການໄປປ່າ ມັນອັນຕະລາຍທຸກຄົນເອີຍ ເຫັນບໍ່? ຖືກມັນທຸບມັນຫຍັງນີ້ ເດ້ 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 ພານໝື່ນຈັດການໃຫ້ ເອົາຫີນຫັ້ນທຸບ ທຸບຫົວມັນ ມີບໍ່? ມີດກໍມີນະ ນີ້ ນີ້ ເອົາໄມ້ຕອກໃສ່ຫົວມັນກ່ອນ ແລ້ວຈັ່ງຕັດ. ກະຕຸງເອີແຮະ ອັນນີ້ທຸກຄົນເອີຍ ວິທີການຊິຂ້າງູ ຫຼື ຊິຕັດຫົວງູ ເຮົາຕ້ອງເອົາໄມ້ສຽບກ່ອນ ເພາະວ່າງູມັນມີພິດ. ເບິ່ງຍາວສ່ຳໃດ ຍາວບໍ່? ຍາວເຕີບທຸກຄົນ ໂອ້ ລະດັບແມັດປາຍທຸກຄົນເອີຍ. ເອົາ ຈັດການ. ເດ້ ເຮົາຕັດແລ້ວກໍເຮົາຕ້ອງຝັງໄວ້ບ່ອນກັກໆ ພຸ້ນໆໆ ເອົາບ່ອນຮົກໆຫັ້ນກໍໄດ້. ບ່ອນຮົກໆຫັ້ນ ສຽບໃສ່ດິນ ເພື່ອອັນນັ້ນເນາະ. ຕົວນີ້ມັນ ເພາະວ່າຖ້າເຮົາຕັດຫົວມັນແລ້ວ ແລ້ວກະເຮົາຕ້ອງຝັງເລິກ ເພື່ອມີຄົນມື້ໜ້າມື້ໃນ ມີຜູ້ອື່ນມາໃໝ່ຫັ້ນນະ ຢ້ານເຂົາຖືກສູນອັນນັ້ນ. ສ່ວນອັນນີ້ເຮົາກໍກິນ ກິນບໍ່ ພານໝື່ນ? ບໍ່ນາ. ບໍ່ ບໍ່ກິນເລີຍ. ເຮີ້ຍ ໃຜຊິກິນ ແຮງຂ້ອຍຢ້ານ. ບໍ່ກິນຫວາ? ດັບ ຊິເຂົ້າ 2 ແມັດເນາະ ແມັດປາຍທຸກຄົນ. ພີ້ ແມັດ 6 ແມັດ 5 ແມັດ 5 ພີ້ ແມັດ 5 ຕົ້ນໄມ້ສ່ຳນີ້ຍັງແມັດ 5 ເບິ່ງທຸກຄົນເບິ່ງ. ເອົາ ໃສ່ຖົງ ບໍ່ເລືອກ ປີ້ງແຊບເດ້ ໃຫ້ກິນປີ້ງເອົາຈັ່ງໃດເນາະ. ຕາມໃຈຊັ້ນ ເຮົາແນວບໍ່ມີແນວກິນເດ້ຊັ້ນ. ໄປ ເຮົາໄປຕໍ່ ເພາະວ່າເຈົ້າຖິ່ນເຈົ້າທ່ານເພິ່ນ ຜູ້ນຳທາງໄປກ່ອນນະທຸກຄົນເອີຍ. ຍັງເຮົາແຕ່ພານໝື່ນກັບພານໝື່ນສອງຄົນໄປນຳຫຼັງ. ໄດ້ໜູຈັກສອງສາມໂຕກໍພໍໄດ້ປີ້ງກິນເດ້ເນາະ ພານໝື່ນ. ແມ່ນ. ໂອ້ ມີແຕ່ນ້ຳເນາະ. ໄປຕາມຫ້ວຍຕາມຮ່ອງທຸກຄົນເອີຍ. ກະປູ ພານໝື່ນ ກະປູເດ້. ນ້ຳບໍ່ໃສ່ທຸກຄົນ. ກະປູຕົວໜຶ່ງເດ້. ເບິ່ງ ໂຕນ້ອຍໆ ນີ້ ເອົາ ເກັບເອົາ. ໂອ້ ຫົກຂະໜາດທຸກຄົນ. ອີຫຍັງ ຂຽດບໍ່? ໄປແລ້ວທຸກຄົນເອີຍ ຂຽດ. ປາໂທ້ ຫົກຂະໜາດເນາະ. ມີໜູຢູ່ໃນໄກ່ແນ່ດອກ. ປາທຸກຄົນ ປາໂຕໃຫຍ່ເຕີບທຸກຄົນ. ນີ້ເດ້ ນີ້ເດ້ ປາ ປາຈາດທຸກຄົນ ປາຈາດ. ນີ້ເດ້ ນີ້ ຈັບໄດ້ຈັ່ງໃດນີ້ ພັນໝື່ນ ພັນໝື່ນ. ປາ ປາ ປາ. ພີ້ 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 ເສັດມັນຂາຍ. ນີ້ທຸກຄົນ ໂອ້ ໄດ້ແລ້ວທຸກຄົນ ນີ້ ໄດ້ປາແລ້ວທຸກຄົນ ນີ້ ຈັບດ້ວຍມືເປົ່າທຸກຄົນ. ນີ້ເດ້ປາທີ່ວ່າເຮົາຈັບມາໄດ້ ໄດ້ແລ້ວ ເອົາທຸກຄົນ ປາຈາດນີ້ ບໍ່ແມ່ນ ບໍ່ແມ່ນປາຈາດທຸກຄົນ ພໍໄດ້ປີ້ງຈັກໜ່ອຍ. ເອົາ ພັນໝື່ນ ໃສ່ຖົງຢາງ. ເອົາ ນີ້ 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 ນີ້ໂຕໜຶ່ງ ເອົາ ພັນໝື່ນໄວ້ ອັນນີ້ ປາ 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 ໂຕໜຶ່ງໄວ້ ໄວ້ ເອົາໄວ້ ນີ້ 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 ນີ້ທຸກຄົນ ນີ້ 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 ໂອ້ຍ ນີ້ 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 ກັບໄປກັບມາ ໃສ່ລະ ໂອ້ ນ້ຳຂຸ່ນຫັ້ນນີ້ ນີ້ ນ້ຳຂຸ່ນທຸກຄົນ ນີ້ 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 ໄລ່ມັນເບິ່ງ ໄລ່ມັນເບິ່ງ ໄປແລ້ວ. ຫັ້ນເດ້ ນີ້ ມີແຕ່ຫົວ. ໂອ້ ອັນນັ້ນຂຸ່ນແລ້ວ ນ້ຳຂຸ່ນແລ້ວ. ເກັບໝົດທຸກຄົນທຸກອັນ. ໂອ້ ປາຫຼາຍເດ້ ອັນນັ້ນຮ່ອງນ້ອຍໆ ທຸກຄົນເອີຍ. ໂອ້ຍ ແລ້ວທຸກຄົນ ກະປູຫີນ ກະປູຫີນທຸກຄົນ ຈັບພໍໄດ້ຈີ່ມັນ. ພັນໝື່ນເອົາລະດອກໜຶ່ງທຸກຄົນເອີຍ. ໃສ່ພັນໝື່ນ ແຮະ ຍັງບໍ່ຕາຍບໍ່? ອ້າວ ໂອ້ ນີ້ໆໆ ທຸກຄົນເອີຍ ພີ້ໆໆໆ ນີ້ໆໆ ບໍ່ແມ່ນຕິໂຕນີ້. ເອົ້າ ເຮັດຈັ່ງໃດ? ນີ້ໆໆ ມັນລົງລຸ່ມແລ້ວທຸກຄົນ ເຫັນແລ້ວບໍ່? ເຫັນບໍ່? ໂອ້ ນີ້ໆໆ ນີ້ໆໆ ແມ່ນສອງໂຕບໍ່? ນີ້ໆໆ ນີ້ທຸກຄົນ ນີ້ນະ ນີ້ໆ ນີ້ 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 ບ່ອນຂ້ອຍຍ່ຽງ ພັນໝື່ນ ຍິງແລ້ວຍັງບໍ່ຕາຍທຸກຄົນເອີຍ. ເອົາໄມ້ແຍ່ ເອົາໄມ້ແຍ່ເບິ່ງຫັ້ນ. ໄປ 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 ມາ ມາ ທາງລົງ ທາງລົງ. ຊິໄດ້ ເພື່ອຊິໄດ້ນີ້ ເອົາ ມາເບິ່ງ. ເຂົ້າໄດ້ບໍ່? ລົດ ລົດ ແຮະ ມັນເຂົ້າໄປໃນແລ້ວບໍ່ຈັກ. ອັດຕິເບິ່ງໜຶ່ງນີ້ ເອົາ. ຕັນໄວ້ເບິ່ງ ເຫັນບໍ່? ໂອ້ໂຫ ຮຽບຮ້ອຍ. ແມ່ນຕິໂກນໂຕນີ້? ແມ່ນແລ້ວນະ. ຫຶ? ເອີຍ. ໂຜະ ໂຜະ. ມັນຊິອູດໄຟອີກບາດນີ້ ເນາະ ເບິ່ງ ເບິ່ງ. ພາມາເບິ່ງວິຊາການພານໝື່ນເພິ່ນ ເອົ້າ ຍິງບໍ່ໄດ້ແລ້ວ ຊິອູດໄຟບາດນີ້. ພາດແລ້ວທາງນັ້ນ ມັນຊິອອກກະທາງນີ້ແຫຼະທຸກຄົນນະ. ພີ້ ໂກນ. ອູ້ ຮະ ເສັດແມ່ ໃສ່ກ້ອງອະ ໃສ່ກ້ອງອະ. ເອີ ກະວ່າໄປທີ່ວິງອີບຶນວ່າ ທາງນັ້ນຍິງງູອີກທຸກຄົນເອີຍ. ເອົ້າ ມັນບໍ່ອອກມາ. ເອົາ ເອົາເບິ່ງ ລຸ້ນກັນ ນີ້ ມັນບໍ່ອອກດອກ ມັນຊິຕາຍຄາຫູເລີຍບໍ່ຈັກ.